ງິນຄັງສຳຮອງຂອງປະເທດມຽນມາ. ໄດ້ຕາງໜ້າມາຈາກກຸ່ມ 8 ໂດຍຈະຂຶ້ນພຣີເຊັນໂດຍນາງ ມະນີສອນ ແກ້ວມະນີວົງ, ນາງ ປາວີນາ ບົວສຸວົງ, ນາງ ສຸກສະຫວັນ ທີທີລາດ. ເຮົາໄປເຂົ້າໃນບົດພຣີເຊັນກັນເລີຍ. ເຮົາຈະເຂົ້າມາໃນຫົວຂໍ້ທີ 1 ເງິນຄັງສຳຮອງຂອງມຽນມາ. ນັບຕັ້ງແຕ່ເກີດລັດຖະປະຫານເມື່ອປີ 2021 ມຽນມາມີເງິນຄັງສຳຮອງລະຫວ່າງປະເທດເຫຼືອຢູ່ 245,000 ລ້ານບາດ, ເພາະບາງສ່ວນຖືກຍຶດຢູ່ສະຫະລັດອາເມລິກາປະມານ 36,000 ລ້ານບາດ. ໃນຂະນະດຽວກັນ ກໍມີເງິນຕ່າງປະເທດຈຳນວນຫຼາຍເຖິງ 488,000 ລ້ານບາດ, ໂດຍພົນເອກ ຊໍມິນຕຸນ ໂຄສົກລັດຖະບານທະຫານມຽນມາ ກ່າວວ່າ ມຽນມາຈະຕ້ອງການເງິນປະມານ 700 ລ້ານໂດລາ ຫຼື 2.5 ໝື່ນລ້ານບາດ ເພື່ອຈ່າຍຄືນເງິນກູ້ທັງໃນປະເທດ ແລະ ຕ່າງປະເທດຕໍ່ປີ, ເຮັດໃຫ້ປະເທດປະສົບກັບບັນຫາເງິນຄັງສຳຮອງໝົດໄປ. ກ່ອນໜ້ານີ້, ລັດຖະບານກອງທັບໄດ້ອອກຄຳສັ່ງຫ້າມນຳເຂົ້າເຊື້ອໄຟ, ນ້ຳມັນພືດ, ລົດຍົນ, ສິນຄ້າຟຸມເຟືອຍ ເພື່ອແກ້ໄຂບັນຫາເງິນໄຫຼອອກໄປຕ່າງປະເທດ ແລະ ປະກາດຍົກເລີກຊ່ວຍເຫຼືອປະເທດດ້ອຍພັດທະນາຈາກຕາເວັນຕົກ, ແຕ່ຍິ່ງສົ່ງຜົນເຮັດໃຫ້ຄັງສຳຮອງລະຫວ່າງປະເທດໃນສ່ວນຄ່າເງິນຈາດສູນເສຍມູນຄ່າກວ່າ 60% ໃນຊ່ວງ 7 ເດືອນທຳອິດ. ຫຼັງລັດຖະປະຫານເຮັດໃຫ້ປະຊາຊົນບາງສ່ວນຫັນມາເກັບເງິນສະກຸນໂດລາ ຫຼື ຊື້ທອງຄຳແທນ, ເຮັດໃຫ້ໂດລາ ແລະ ລາຄາທອງຄຳໃນມຽນມາເພີ່ມຂຶ້ນສູງ, ສ້າງສະຖິຕິໃໝ່ທຸກເດືອນ ຈາກ 2021 ຈົນເຖິງປັດຈຸບັນ. ສະຖານະການໄດ້ເຮັດໃຫ້ຄວາມກົດດັນຕໍ່ອັດຕາແລກປ່ຽນເງິນຕາຈາດ ເມື່ອທຽບກັບເງິນໂດລາ, ໂດຍລ່າສຸດໃນເດືອນເມສາ, ມູນຄ່າຂອງເງິນກີບໄດ້ຫຼຸດລົງ 39% ເປັນ 1,850 ຈາດຕໍ່ໂດລາ, ຈາກການກຳນົດໂດຍທະນາຄານກາງຂອງມຽນມາ, ແຕ່ມີແນວໂນ້ມທີ່ຈະຫຼຸດລົງຕ່ຳກວ່ານີ້, ເຮັດໃຫ້ລັດຖະບານໄດ້ອອກຄຳສັ່ງຫັກເພີ່ມເຕີມ ເພື່ອຮັກສາເງິນຕາສະຖຽນລະພາບຂອງສະກຸນເງິນໄວ້. ເຊິ່ງຕາມຫຼັກການ ເມື່ອຄ່າເງິນຂອງ